ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສະບາຍດີທ່ານຜູ້ຟັງທີ່ຮັກແພງ ແລະ ເຄົາລົບນັບຖື ທີ່ກຳລັງຕິດຕາມຮັບຊົມ ແລະ ຮັບຟັງລາຍການວິທະຍຸພາກພາສາລາວ FEBC ຂອງພວກເຮົາ. ກັບມາພົບກັບດອກຮັກ ຜູ້ດຳເນີນລາຍການຖ້ອຍຄຳນຳຊີວິດ, ຊຶ່ງເປັນເວລາທີ່ພວກເຮົາໃນການທີ່ຈະມາສົນທະນາ ແລະ ໃນການທີ່ຈະມາຮຽນຮູ້ບົດຮຽນຜ່ານທາງລາຍການຂອງພວກເຮົານີ້, ຊຶ່ງຈະເປັນຖ້ອຍຄຳນຳຊີວິດທີ່ຈະແນະນຳໃຫ້ກັບທ່ານຜູ້ຟັງທີ່ກຳລັງຕິດຕາມ ແລະ ຮັບຟັງລາຍການວິທະຍຸຂອງພວກເຮົາໃນເວລານີ້. ກ່ອນທີ່ເຮົາຈະເຂົ້າສູ່ເນື້ອຫາ ແລ້ວກໍບົດສົນທະນາກັນສຳລັບມື້ນີ້ນັ້ນ, ດອກຮັກຢາກຈະມອບບົດເພງອັນມ່ວນໆ ທາງຕົ້ນລາຍການຂອງພວກເຮົາໃຫ້ໄດ້ຮັບຟັງໃນເວລານີ້, ຊຶ່ງຈະມອບໃຫ້ກັບທ່ານຜູ້ຟັງທີ່ກຳລັງຕິດຕາມຢູ່ເນາະ, ບໍ່ວ່າຈະຢູ່ໃສກໍຕາມ. ຂໍເປັນກຳລັງໃຈໃຫ້ກັບທຸກທ່ານ ແລະ ເຮົາຈະກັບເຂົ້າມາສູ່ເນື້ອຫາໃນລາຍການຂອງພວກເຮົາ. ຂໍເຊີນຮັບຊົມ ແລະ ຮັບຟັງບົດເພງອັນມ່ວນໆຈາກທາງລາຍການຂອງພວກເຮົາໄດ້ເລີຍ. ຊີວິດນີ້ມີຄ່າພຽງດິນ ຈະຈົບສິ້ນໃນວັນສຸດທ້າຍ, ໂລກເຮົາຈະຕ້ອງສະຫຼາຍໄປຕາມເວລາ. ພະອົງສ້າງເຮົາມີວິນຍານ ຕ້ອງກັບບ້ານເໝືອນດັ່ງເປັນມາ. ຢ່າເລື່ອນລອຍປ່ອຍເວລາໃຫ້ມັນເສຍໄປ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ, ເຖິງຈະເປັນຄົນໃນຖານະໃດ, ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ, ຜິດພັງພາດໄປບໍ່ໄດ້ຫົວຊາ, ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ຟຣີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ໃນວັນນີ້ໄດ້ຍິນຂ່າວແລ້ວ, ຢ່າເປັນແນວເຊີນທ່ານຢ່າຊາ, ພະອົງຍັງຄອງຫາ ພ້ອມໃຫ້ອະໄພ. ພະເຈົ້າຮັກເຮົາຍິ່ງກວ່າໃຜ, ຢາກໃຫ້ເຮົາໄດ້ຊີວິດໃໝ່, ພຽງເຮົາເປີດໃຈໃຫ້ພະອົງຄອງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ, ເຖິງຈະເປັນຄົນໃນຖານະໃດ, ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ, ຜິດພັງພາດໄປບໍ່ໄດ້ຫົວຊາ, ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ຟຣີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາທີ່ຊີວາເພື່ອໄຖ່ ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາທີ່ຊີວາເພື່ອໄຖ່ ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງ ຢູ່ໃນພະອົງ. ເອົາລະ ທ່ານຜູ້ຟັງທີ່ກຳລັງຕິດຕາມຮັບຊົມຟັງລາຍການວິທະຍຸຂອງພວກເຮົາ ໄດ້ກັບເຂົ້າມາສູ່ລາຍການຂອງພວກເຮົາ ໃນການທີ່ຈະມາສົນທະນາກັນກ່ຽວກັບມື້ນີ້ເນາະ ຊຶ່ງດອກຮັກເອງໄດ້ນຳເອົາຫົວຂໍ້ທີ່ເປັນຫົວຂໍ້ທີ່ສຳຄັນໃນການທີ່ຈະນຳມາໃຊ້ໃນຊີວິດຂອງທ່ານຜູ້ຟັງ ແລ້ວກໍກັບດອກຮັກເອງເນາະ ບໍ່ວ່າຈະເປັນທຸກທ່ານທີ່ກຳລັງຕິດຕາມຮັບຊົມ ແລະ ຮັບຟັງຢູ່ໃນເວລານີ້ເນາະ ກໍຄືຫົວຂໍ້ກ່ຽວກັບທີ່ການບໍ່ຍອມໃຫ້ອະໄພ ຫຼືວ່າການມີຮາກຂົມຂື່ນນັ້ນເນາະ. ເຮົາຈະມາເບິ່ງດ້ວຍກັນວ່າຈາກຖ້ອຍຄຳຂອງພະເຈົ້າ ຫຼືຈາກພະວັດຈະນະຄຳຂອງພະເຈົ້າໄດ້ສອນພວກເຮົາກ່ຽວກັບເລື່ອງນີ້ໄວ້ແນວໃດ. ຖ້າພວກເຮົາໄດ້ເບິ່ງແບບຢ່າງຂອງອົງພະເຢຊູຄຣິດເຈົ້າໄດ້ສອນພວກເຮົາຫຼາຍເລື່ອງເນາະ ກ່ຽວກັບເລື່ອງການຍົກໂທດ, ພະອົງກໍໄດ້ເປັນແບບຢ່າງທີ່ດີທີ່ສຸດສຳລັບເລື່ອງນີ້ເອງ. ເມື່ອພະເຢຊູຄຣິດໄດ້ຊົງຕາຍເທິງໄມ້ກາງເຂນນັ້ນເນາະ ກໍເພື່ອວ່າຍົກໂທດອະໄພບາບກຳຂອງເຮົາທຸກຄົນເນາະ ກໍຄືມະນຸດທຸກຄົນທີ່ເປັນຄົນບາບ ຫຼືວ່າໃຫ້ກັບມະນຸດທຸກຄົນທົ່ວໂລກນີ້ເນາະ ແລ້ວກໍຊຳລະລ້າງເນາະ ຄວາມຜິດບາບໃນຊີວິດຂອງພວກເຮົານັ້ນເນາະ. ແລ້ວກໍເຮົາຈະເຫັນວ່າພະເຢຊູເອງກໍບອກກັບເຮົາເຖິງຜົນຂອງການທີ່ມີຈິດໃຈທີ່ບໍ່ໃຫ້ອະໄພວ່າເປັນແນວໃດ. ຖ້າເຮົາບໍ່ຍອມຍົກໂທດໃຫ້ຜູ້ທີ່ກະທຳຜິດຕໍ່ເຮົາ, ເຮົາກໍຈະກາຍເປັນ ເອີ້ນວ່າເປົ້າໝາຍໃນການທີ່ຈະເປັນຈຸດທີ່ສັດຕູໃນການທີ່ຈະໂຈມຕີພວກເຮົາໄດ້ງ່າຍດາຍເນາະ, ກໍຄືນັ້ນກໍຄືຊາຕານເອງເນາະ. ສະນັ້ນແຫຼະ ເຮົາຈະຕ້ອງໃຫ້ອະໄພຄົນອື່ນ ແລະ ມີຄວາມເມດຕາ ດັ່ງທີ່ພະເຢຊູຄຣິດໄດ້ຊົງສອນພວກເຮົາ ແລະ ພະອົງໄດ້ຊົງເປັນແບບຢ່າງທີ່ດີທີ່ສຸດໃຫ້ກັບພວກເຮົາ ໂດຍການທີ່ພະເຢຊູຄຣິດເອງໄດ້ຊົງອະໄພເນາະ ຍົກໂທດບາບກຳເນາະ ທຸກຢ່າງທີ່ພວກເຮົາໄດ້ເຮັດນັ້ນເນາະ ພະອົງໄດ້ຊົງຍົກໂທດໃຫ້ພວກເຮົາດ້ວຍຄວາມເມດຕາເນາະ ຂອງພະອົງເອງ. ຊຶ່ງເຮົາຈະມາເບິ່ງຢູ່ໃນພະຄຳຂອງພະເຈົ້າ ໃນພະຄຳພີເອເຟໂຊເນາະ ບົດທີ 4 ຂໍ້ທີ 31 ເຖິງ 32 ເນາະ ແລ້ວກໍໂກໂລຊາຍບົດ 3 ຂໍ້ 13 ລູກາບົດ 11 ຂໍ້ທີ 4. ຈາກຂໍ້ພະຄຳພີເອເຟໂຊບົດ 4 ຂໍ້ 31 ບອກວ່າ, ສ່ວນໃຈຂົມຂື່ນ, ໃຈໂມໂຫໂທໂສ, ໃຈຄຽດຮ້າຍນັ້ນ, ຢ່າສູ່ໃຫ້ຢູ່ໃກ້ພວກເຈົ້າ. ການອຶກກະທຶກຜິດຖຽງກັນ ແລະ ການກ່າວສຽດສີກັນກໍຢ່າໃຫ້ມີ. ຈົ່ງຫຼີກເວັ້ນຈາກການປອງຮ້າຍທຸກຮູບແບບ. ຈົ່ງມີໃຈເມດຕາ ແລະ ເອັນດູຕໍ່ກັນ. ຈົ່ງຍົກໂທດໃຫ້ກັນແລະກັນ ເໝືອນດັ່ງທີ່ພະເຈົ້າໄດ້ຊົງຍົກໂທດໃຫ້ພວກເຈົ້າໃນພະຄຣິດນັ້ນ. ຈາກພະຄຳພີໂກໂລຊາຍບົດທີ 3 ຂໍ້ທີ 13 ບອກວ່າ, ຈົ່ງຜ່ອນໜັກຜ່ອນເບົາເຊິ່ງກັນແລະກັນ, ແລະ ຖ້າແມ່ນຜູ້ໃດມີເລື່ອງຕໍ່ກັນ ກໍຈົ່ງຍົກໂທດໃຫ້ກັນແລະກັນ. ອົງພະຜູ້ເປັນເຈົ້າໄດ້ຊົງໂຜດຍົກໂທດໃຫ້ເຈົ້າທັງຫຼາຍຢ່າງໃດ, ພວກເຈົ້າກໍຈົ່ງຍົກໂທດໃຫ້ກັນແລະກັນຢ່າງນັ້ນດ້ວຍ. ຈາກພະຄຳພີລູກາບົດທີ 11 ຂໍ້ທີ 4 ບອກວ່າ, ຂໍໂຜດຍົກໂທດບາບກຳໃຫ້ພວກຂ້ານ້ອຍດ້ວຍເຖີດ, ດ້ວຍວ່າພວກຂ້ານ້ອຍຍົກໂທດຄວາມຜິດບາບໃຫ້ທຸກຄົນທີ່ເຮັດຜິດຕໍ່ພວກຂ້ານ້ອຍນັ້ນ, ແລະ ຂໍຢ່ານຳພາພວກຂ້ານ້ອຍເຂົ້າໄປໃນການທົດລອງ. ທ່ານຜູ້ຟັງທີ່ກຳລັງຕິດຕາມຢູ່ນັ້ນເປັນຖ້ອຍຄຳຂອງພະເຈົ້າໄດ້ສອນພວກເຮົາເວົ້າກ່ຽວກັບເລື່ອງການໃຫ້ອະໄພ ຫຼື ການຍົກໂທດເນາະ ກັບຜູ້ທີ່ໄດ້ເຮັດຜິດ ຫຼືວ່າເຮັດສິ່ງທີ່ບໍ່ຖືກຕ້ອງ ຕໍ່ກັບຊີວິດຂອງພວກເຮົາເນາະ, ບໍ່ວ່າຈະເປັນການທີ່ເຮົາມີຮາກຂົມຂື່ນອັນໃດອັນໜຶ່ງກັບຜູ້ໃດຜູ້ໜຶ່ງນັ້ນ ພະເຈົ້າກໍໄດ້ສອນ ແລະ ເປັນແບບຢ່າງໃຫ້ກັບພວກເຮົາໃນການທີ່ຈະຍົກໂທດ ໃຫ້ອະໄພແກ່ບັນດາຄົນເຫຼົ່ານັ້ນ. ສະນັ້ນເຮົາຈະເຫັນວ່າການໃຫ້ອະໄພຄົນອື່ນນີ້ ມັນເປັນເລື່ອງຂອງການຕັດສິນໃຈເນາະ ແລະ ມັນບໍ່ແມ່ນເລື່ອງຂອງອາລົມ, ເພາະພະເຈົ້ານັ້ນຕ້ອງການຢາກຈະໃຫ້ເຮົານັ້ນໃຫ້ອະໄພກັບຄົນອື່ນ. ພະອົງກໍຈະຊົງຊ່ວຍໃຫ້ເຮົານັ້ນທີ່ຈະໃຫ້ສາມາດໃນການທີ່ຈະອະໄພໃຫ້ກັບຄົນອື່ນໄດ້ດ້ວຍເຊັ່ນກັນ. ແລະ ການທີ່ເຮົາໃຫ້ອະໄພກັບຄົນອື່ນນັ້ນ ມັນຈະມີປະໂຫຍດອັນໃດແດ່? ແນ່ນອນ ສຳຄັນທີ່ສຸດທ່ານຜູ້ຟັງ, ມັນກໍຈະມີປະໂຫຍດສຳລັບຕົວທ່ານເອງ ແລະ ສິ່ງນີ້ກໍເປັນເລື່ອງລະຫວ່າງເຮົາກັບພະເຈົ້າດ້ວຍ, ເພາະພະເຈົ້າບອກວ່າ ສິ່ງທີ່ສຳຄັນທີ່ສຸດ ເມື່ອພະເຈົ້າໄດ້ຊົງໂຜດຍົກໂທດ ອະໄພບາບກຳໃຫ້ກັບພວກເຮົາແລ້ວເນາະ, ກໍໃຫ້ເຮົາເຮັດເຊັ່ນນັ້ນດ້ວຍເຊັ່ນກັນ. ເມື່ອມີບຸກຄົນໃດໜຶ່ງທີ່ອາດຈະເຮັດໃຫ້ເຮົາຮູ້ສຶກມີຮາກຂົມຂື່ນ, ເຮັດໃຫ້ເຮົາຮູ້ສຶກເຈັບປວດ ຫຼື ມີສິ່ງທີ່ບໍ່ດີເກີດຂຶ້ນໃນຊີວິດ, ແຕ່ພະເຈົ້າກໍຍັງຕ້ອງການຢາກທີ່ຈະໃຫ້ພວກເຮົານັ້ນທີ່ຈະຍົກໂທດໃຫ້ອະໄພເນາະ ແກ່ຄົນເຫຼົ່ານັ້ນ, ເພື່ອມັນຈະເປັນປະໂຫຍດຕໍ່ຊີວິດຂອງທ່ານເອງໃນການດຳລົງຊີວິດ ຫຼື ໃນການໃຊ້ຊີວິດເນາະ ໃນແຕ່ລະວັນ ຫຼືວ່າໃນໂລກປັດຈຸບັນນີ້. ແລະ ສິ່ງທີ່ສຳຄັນເຮົາຈະເຫັນວ່າເນາະ ສິດໃນການຕັດສິນໃຈ ຫຼື ໃນການລົງໂທດນັ້ນ ກໍຄືໃຫ້ເຮົາມອບໄວ້ກັບອົງພະຜູ້ເປັນເຈົ້າ, ເພາະພະເຈົ້າບອກວ່າການລົງໂທດ ຫຼື ການແກ້ແຄ້ນທຸກຢ່າງນັ້ນເປັນຂອງພະເຈົ້າເນາະ, ເພື່ອໃຫ້ພະເຈົ້ານັ້ນເປັນຜູ້ຈັດການກັບບັນດາຄົນເຫຼົ່ານັ້ນເອງ ທີ່ໄດ້ອາດຈະເຮັດໃຫ້ພວກເຮົາຮູ້ສຶກມີຄວາມຂັດເຄືອງໃຈ, ເຮັດໃຫ້ພວກເຮົາຮູ້ສຶກມີຄວາມເຈັບປວດ. ສະນັ້ນພະເຈົ້າໄດ້ບອກໄວ້ໃນພະຄຳໂລມບົດ 12 ຂໍ້ 17 ເຖິງ 19 ໄວ້ຢ່າງຊັດເຈນເນາະ. ຢາກຈະໃຫ້ທ່ານຜູ້ຟັງໃນການທີ່ຈະອ່ານໄປດ້ວຍກັນ ແລະ ຈະຟັງພະຄຳຂອງພະເຈົ້າໃນຕອນນີ້ວ່າ ພະເຈົ້ານັ້ນໄດ້ເວົ້າແນວໃດກ່ຽວກັບການຍົກໂທດ ແລ້ວກໍອະໄພເນາະ ໃຫ້ກັບຜູ້ທີ່ເຮັດຜິດຕໍ່ເຮົານັ້ນ. ຈາກຖ້ອຍຄຳຂອງພະເຈົ້າທີ່ໄດ້ສອນພວກເຮົາໃນພະຄຳພີໂລມບົດ 12 ຂໍ້ 17 ເຖິງ 19 ຊົງກ່າວໄວ້ວ່າ, ຢ່າເຮັດຊົ່ວຕອບແທນການຊົ່ວແກ່ຜູ້ໃດຜູ້ໜຶ່ງ, ຈົ່ງພະຍາຍາມເຮັດໃນສິ່ງທີ່ຄົນທັງຫຼາຍເຫັນວ່າດີ. ຖ້າເປັນໄປໄດ້, ໃນເລື່ອງທີ່ຂຶ້ນຢູ່ກັບພວກເຈົ້ານັ້ນ, ຈົ່ງຢູ່ຢ່າງສະຫງົບສຸກກັບທຸກໆຄົນ. ແຕ່ພວກທີ່ຮັກຂອງເຮົາເອີຍ, ຢ່າແກ້ແຄ້ນເລີຍ, ຈົ່ງມອບການນັ້ນໃຫ້ກັບພະເຈົ້າ, ເພາະພະເຈົ້າເປັນຜູ້ພິພາກສາລົງໂທດແທນ. ເພາະມີຄຳຂຽນໄວ້ໃນພະຄຳພີຂອງອົງພະຜູ້ເປັນເຈົ້າວ່າ, ການແກ້ແຄ້ນເປັນທຸລະຂອງເຮົາ, ເຮົາເອງຈະເປັນຜູ້ຕອບແທນ. ຈາກການທີ່ພວກເຮົາໄດ້ອ່ານຖ້ອຍຄຳຂອງພະເຈົ້າແລ້ວ, ເປັນສິ່ງທີ່ພະຄຳຂອງພະເຈົ້າໄດ້ແນະນຳພວກເຮົາເປັນວິທີໃນການທີ່ເຮົາຈະໄດ້ຮັບການປົດປ່ອຍຈາກບາບແຫ່ງການທີ່ເຮົາບໍ່ໃຫ້ອະໄພ. ນັ້ນເປັນສິ່ງທີ່ສຳຄັນທີ່ສຸດທີ່ພະເຈົ້າບອກວ່າໃຫ້ເຮົາມອບການແກ້ແຄ້ນທຸກຢ່າງນັ້ນໄວ້ກັບພະເຈົ້າເນາະ. ແລ້ວກໍສິ່ງທີ່ສຳຄັນທີ່ສຸດວ່າມັນຈະມີຜົນປະໂຫຍດທີ່ຕາມມາສຳລັບຊີວິດຂອງເຮົາແນວໃດ ເມື່ອເຮົາຍົກໂທດ, ເມື່ອເຮົາໃຫ້ອະໄພກັບຄົນທີ່ເຮັດໃຫ້ເຮົາຕ້ອງຮູ້ສຶກມີຮາກຂົມຂື່ນນັ້ນ ກໍຄືວ່າສິ່ງທີ່ສຳຄັນທີ່ສຸດກໍຄືຄວາມຊົງຈຳທີ່ເຈັບປວດນັ້ນ ກໍຈະໄດ້ຮັບການຮັກສາຢຽວຢາຈາກພະເຈົ້າ ແລະ ທ່ານເອງກໍຈະບໍ່ຕ້ອງຈົດຈຳກັບເຫດການເຫຼົ່ານັ້ນອີກຕໍ່ໄປ, ແຕ່ວ່າຄວາມເຈັບປວດທີ່ມີຢູ່ໃນຄວາມຊົງຈຳນັ້ນກໍຈະເລີ່ມຄ່ອຍໆຫາຍ, ໄດ້ຮັບການຮັກສາຢຽວຢາຈາກພະຄຳຂອງພະເຈົ້າ ຫຼື ຈາກພະເຈົ້ານັ້ນເອງເນາະ. ແລະ ສິ່ງທີ່ສຳຄັນ, ທ່ານກໍຈະເປັນອິດສະຫຼະຈາກການທີ່ເອີ້ນວ່າ ຕ້ອງຜູກຕິດຢູ່ກັບຜູ້ທີ່ເຮັດຜິດຕໍ່ທ່ານ ຫຼື ເຮັດໃຫ້ທ່ານຮູ້ສຶກມີຮາກຂົມຂື່ນ, ຮູ້ສຶກມີຄວາມເຈັບປວດເກີດຂຶ້ນ, ຕ້ອງຮ້ອງໄຫ້ນັ້ນ, ເຮົາບໍ່ຕ້ອງຜູກມັດ ຫຼື ຜູກຕິດກັບຄົນເຫຼົ່ານັ້ນໄປທຸກທີ່ທຸກບ່ອນໃນຊີວິດຂອງພວກເຮົາເນາະ, ເພາະວ່າເຮົາຮູ້ວ່າຖ້າມີສິ່ງໜຶ່ງສິ່ງໃດມາຜູກມັດເນາະ, ເປັນສິ່ງທີ່ຖ່ວງດຶງໃນຊີວິດຂອງພວກເຮົາ, ມັນເຮັດໃຫ້ເຮົາຂາດສັນຕິສຸກ, ບໍ່ມີຄວາມສຸກເກີດຂຶ້ນ. ສະນັ້ນ ຕາບໃດທີ່ເຮົາຍັງບໍ່ໃຫ້ອະໄພ, ມັນກໍຈະຍັງຄອບຄອງຢູ່ໃນຈິດໃຈ, ຢູ່ໃນຊີວິດຂອງທ່ານເອງເນາະ, ແລ້ວກໍທ່ານເອງຈະເອີ້ນວ່າມີພັນທະກັບຜູ້ທີ່ເຮັດຜິດຕໍ່ທ່ານຢູ່, ໂດຍທີ່ທ່ານຈະພົບວ່າຄວາມຜິດຂອງເຂົານັ້ນຈະລົບກວນຈິດໃຈຂອງທ່ານ, ບໍ່ວ່າທ່ານຈະນອນ, ບໍ່ວ່າທ່ານຈະກິນ, ບໍ່ວ່າທ່ານຈະເຮັດຫຍັງກໍຕາມເນາະ, ສິ່ງເຫຼົ່ານັ້ນຈະວົນວຽນຢູ່ໃນຊີວິດຂອງທ່ານເລື້ອຍໆ, ຈົນເຮັດໃຫ້ທ່ານບໍ່ສາມາດໃນການທີ່ຈະຖອດຖອນຄວາມຄິດອອກມາ ຫຼື ໃນການທີ່ຈະເຮັດວຽກດ້ວຍວິໄສທັດທີ່ດີໃນຊີວິດເນາະ, ໃນການທີ່ເຮົາຈະເລີ່ມເອີ້ນວ່າກໍ່ໃຫ້ມີຮາກຂົມຂື່ນເກີດຂຶ້ນ, ຖ້າຫາກວ່າເຮົານັ້ນບໍ່ໃຫ້ອະໄພກັບຄົນອື່ນນັ້ນ. ດັ່ງນັ້ນແຫຼະທ່ານຜູ້ຟັງ, ໃນພະຄຳຂອງພະເຈົ້າອີກຕອນໜຶ່ງໄດ້ກ່າວໄວ້ໃນພະຄຳພີໂຢຮັນ ບົດທີ 20 ຂໍ້ທີ 23 ເນາະ, ຊຶ່ງກ່າວໄວ້ດັ່ງນີ້ ກໍຄືວ່າ ຖ້າເຈົ້າທັງຫຼາຍຈະຍົກໂທດຄວາມຜິດບາບຂອງຜູ້ໃດ, ຄວາມຜິດບາບຂອງຜູ້ນັ້ນພະເຈົ້າໄດ້ຊົງຍົກເສຍແລ້ວ. ແລະ ຖ້າພວກເຈົ້າທັງຫຼາຍກັກຄວາມຜິດບາບໃຫ້ຢູ່ກັບຜູ້ໃດ, ພະເຈົ້າໄດ້ຊົງກັກຄວາມຜິດບາບໃຫ້ຢູ່ກັບຜູ້ນັ້ນແລ້ວ. ສະນັ້ນ ທ່ານຜູ້ຟັງທີ່ກຳລັງຕິດຕາມຮັບຟັງລາຍການຂອງພວກເຮົາຢູ່, ມັນເປັນສິ່ງທີ່ດີທີ່ສຸດໃນການທີ່ເຮົາຈະຍົກໂທດ ຫຼື ໃຫ້ອະໄພກັບຄົນທີ່ເຮັດຜິດຕໍ່ເຮົານັ້ນ. ມັນເປັນສິ່ງໜຶ່ງທີ່ຈະເຮັດໃຫ້ຊີວິດຂອງພວກເຮົາໄດ້ຮັບການປົດປ່ອຍ, ໄດ້ມີຄວາມສຸກທີ່ເຮົາບໍ່ຕ້ອງໝົກໝຸ້ນເນາະ ແລະ ບໍ່ຕ້ອງໃຫ້ສິ່ງເຫຼົ່ານັ້ນທີ່ຕ້ອງມາວົນວຽນວຸ່ນວາຍໃນຊີວິດຂອງພວກເຮົາ ໃນການທຳມາຫາກິນ ຫຼື ໃນການເຮັດອາຊີບຕ່າງໆໃນວຽກງານຂອງພວກເຮົາ. ແລະ ສິ່ງທີ່ສຳຄັນທີ່ສຸດກໍຄືວ່າ ເມື່ອເຮົາພົບກັບສິ່ງເຫຼົ່ານັ້ນເລື້ອຍໆ ກໍເຫັນວ່າເມື່ອທ່ານໄດ້ໃຫ້ອະໄພກັບຜູ້ທີ່ກະທຳຜິດຕໍ່ທ່ານແລ້ວນັ້ນ, ເມື່ອນັ້ນແຫຼະພະເຈົ້າກໍຈະເລີ່ມເອີ້ນວ່າເຮັດວຽກ ຫຼືວ່າທຳງານເນາະ ຂອງພະເຈົ້າເອງໃນຊີວິດຂອງທ່ານເນາະ ຫຼືວ່າຕໍ່ກັບຊີວິດຂອງຜູ້ທີ່ເຮັດຜິດຕໍ່ທ່ານດ້ວຍເຊັ່ນກັນ. ການທີ່ທ່ານເຊື່ອ ແລະ ໄວ້ວາງໃຈໃນພະອົງນັ້ນ ກໍຈະຈັດການກັບຄວາມຜິດຂອງຄົນນັ້ນດ້ວຍເຊັ່ນກັນ, ຊຶ່ງຈະເປັນການທີ່ເຮັດໃຫ້ພະເຈົ້ານັ້ນຈະປົດປ່ອຍທ່ານໃຫ້ເປັນອິດສະຫຼະ ໃນການທີ່ໃຫ້ພະເຈົ້າໄດ້ສາມາດທຳງານໃນຈິດໃຈ ໃນຊີວິດຂອງເຮົາເອງຢ່າງເຕັມລົ້ນເນາະ ໃນຊີວິດຂອງທ່ານເອງ, ແລະ ເຮົາກໍຈະໄດ້ຖືກເສີມສ້າງ, ໄດ້ຖືກສ້າງຂຶ້ນໃຫ້ເປັນຜູ້ໃຫຍ່ຂຶ້ນອີກລະດັບໜຶ່ງ, ໃຫ້ມີຄວາມເຊື່ອ, ຄວາມໄວ້ວາງໃຈ ແລະ ເຂັ້ມແຂງໃນພະເຈົ້າເນາະ. ນັ້ນເປັນສິ່ງທີ່ສຳຄັນເນາະ. ແມ້ແຕ່ແບບຢ່າງຂອງອົງພະເຢຊູຄຣິດເອງ, ທ່ານຜູ້ຟັງກໍຄືຈະໄດ້ຕິດຕາມ ຫຼື ໄດ້ອ່ານເນາະ ຫຼືວ່າໄດ້ຟັງມາແລ້ວວ່າ ແມ້ແຕ່ສັດຕູພະເຢຊູເອງກໍຍັງໄດ້ຊົງໃຫ້ອະໄພແກ່ບັນດາຄົນເຫຼົ່ານັ້ນ ທີ່ເຂົາໄດ້ຂ້າພະອົງ, ທີ່ເຂົາໄດ້ຄຶງພະເຢຊູຄຣິດເຈົ້ານັ້ນທີ່ເທິງໄມ້ກາງເຂນເນາະ. ພະເຢຊູກໍໄດ້ບອກວ່າ ພະເຢຊູໄດ້ຊົງພາວະນາ ອະທິຖານກັບພະເຈົ້າໃນການທີ່ຈະຍົກໂທດເນາະ ໃຫ້ກັບບັນດາຄົນເຫຼົ່ານັ້ນ, ເພາະເຂົາບໍ່ຮູ້ວ່າສິ່ງທີ່ເຂົາເຮັດນັ້ນເນາະ ເປັນອັນໃດ ຫຼື ຈັ່ງໃດເນາະ ແບບນັ້ນ. ພະເຢຊູຄຣິດເອງໄດ້ພາວະນາອະທິຖານກັບພະເຈົ້າ, ໄດ້ຊົງໃຫ້ພະບິດາເຈົ້ານັ້ນຊົງໂຜດຍົກໂທດໃຫ້ແກ່ຜູ້ທີ່ກະທຳຜິດຕໍ່ພະອົງນັ້ນເນາະ. ສະນັ້ນ ອັນນີ້ກໍເປັນສິ່ງໜຶ່ງທີ່ເປັນແບບຢ່າງວ່າ ແມ້ແຕ່ພະເຢຊູຄຣິດເອງເນາະ ກໍຊົງເປັນແບບຢ່າງໃຫ້ກັບເຮົາ. ສະນັ້ນແຫຼະ ອັນນີ້ເປັນສິ່ງໜຶ່ງທີ່ຈະເປັນ ເອີ້ນວ່າໃຫ້ເຮົາໄດ້ຮັບການປົດປ່ອຍ, ເຮົາບໍ່ຕ້ອງມີຮາກຂົມຂື່ນເກີດຂຶ້ນ. ພະເຈົ້າຕ້ອງການຢາກໃຫ້ເຮົາໃຊ້ຊີວິດແບບດ້ວຍມີຄວາມສຸກ, ສັນຕິສຸກເກີດຂຶ້ນໃນຈິດໃຈ ແລະ ມີຄວາມຊື່ນຊົມຍິນດີເນາະ. ບໍ່ຢາກໃຫ້ເຮົາໃຊ້ຊີວິດແບບຄວາມທຸກຍາກລຳບາກ ຫຼື ມີໃຈທີ່ເປັນຮາກຂົມຂື່ນໃນຊີວິດຂອງເຮົາ. ສະນັ້ນໃນເວລານີ້ເນາະ ດອກຮັກເອງຢາກຈະແນະນຳວິທີໃຫ້ກັບທ່ານຜູ້ຟັງທີ່ກຳລັງຕິດຕາມຮັບຟັງລາຍການວິທະຍຸຂອງພວກເຮົາໃນເວລານີ້. ອີກວິທີໜຶ່ງທີ່ສຳຄັນທີ່ສຸດ ກໍຄືວ່າຂໍໃຫ້ທ່ານໃນການທີ່ຈະພາວະນາ ອະທິຖານຂໍກັບພະເຈົ້າ ໃຫ້ທ່ານໃນການທີ່ຈະຈື່ໄດ້ວ່າມີໃຜແດ່ທີ່ທ່ານຈະຕ້ອງໂປດຍົກໂທດ ຫຼື ໃຫ້ອະໄພແກ່ບັນດາຄົນເຫຼົ່ານັ້ນ. ບາງຄັ້ງເນາະ ບໍ່ແມ່ນແຕ່ຄົນອື່ນເທົ່ານັ້ນເດ້ທ່ານຜູ້ຟັງ ທີ່ເຮັດໃຫ້ເຮົາຮູ້ສຶກເຈັບປວດ, ທີ່ເຮັດໃຫ້ເຮົາຮູ້ສຶກມີຮາກຂົມຂື່ນເນາະ ໃນຊີວິດເນາະ, ອາດຈະເປັນບຸກຄົນທີ່ຢູ່ໃກ້ຊິດເຮົາ, ອາດຈະເປັນເພື່ອນບ້ານ, ອາດຈະເປັນຄອບຄົວ, ອາດຈະເປັນເພື່ອນຮ່ວມງານກໍໄດ້ ຫຼື ເປັນພີ່ນ້ອງໃນຄຣິສຕະຈັກ, ໃນໂບດກໍໄດ້ຄືກັນເນາະ, ອາດຈະເປັນຜູ້ນຳ ຫຼື ອາດຈະເປັນຫົວໜ້າສາຍງານທີ່ເຮົາເຮັດວຽກຮ່ວມນຳກໍໄດ້. ສະນັ້ນ ກໍເວລານີ້ໃຫ້ທ່ານໃນການທີ່ຈະກົ້ມຫົວລົງ ແລ້ວກໍອະທິຖານກັບພະເຈົ້າໄດ້ເນາະ ໃນການທີ່ຈະນຶກຄິດເຖິງໃຫ້ພະເຈົ້າທີ່ຈະຊ່ວຍໃຫ້ທ່ານນັ້ນ ທີ່ຈະສາມາດຄິດເຖິງໄດ້ວ່າ ມີບຸກຄົນໃດແດ່ທີ່ທ່ານຈະຍົກໂທດ ແລະ ໃຫ້ອະໄພແກ່ບັນດາຄົນເຫຼົ່ານັ້ນ ເພື່ອຈະເຮັດໃຫ້ຊີວິດຂອງທ່ານນັ້ນໄດ້ຮັບການປົດປ່ອຍ, ບໍ່ຕ້ອງມີຮາກຂົມຂື່ນເກີດຂຶ້ນໃນຊີວິດຂອງທ່ານອີກຕໍ່ໄປ. ແລ້ວກໍຂໍໃຫ້ທ່ານໃນການທີ່ຈະພາວະນາ ອະທິຖານອອກສຽງດ້ວຍເຊັ່ນກັນ, ເພາະວ່າຄຳອະທິຖານເນາະ ມັນເປັນສິ່ງທີ່ສຳຄັນຫຼາຍທ່ານຜູ້ຟັງ. ໂດຍການທີ່ເຮົາຈະຕ້ອງອະທິຖານ ແລະ ເອີ່ຍອອກມາເນາະ, ເອີ່ຍຊື່ຂອງບຸກຄົນນັ້ນ ຖ້າຫາກວ່າທ່ານຈື່ໄດ້ເນາະ, ທ່ານຜູ້ຟັງອາດຈະເອີ່ຍຊື່ຂອງບຸກຄົນນັ້ນອອກມາກໍໄດ້ ສຳລັບແຕ່ລະຄົນເນາະ ທີ່ເຮັດໃຫ້ທ່ານຮູ້ສຶກວ່າຍັງຈື່ໄດ້ເຫດການເຫຼົ່ານັ້ນທີ່ເປັນເຫດການທີ່ບໍ່ດີເກີດຂຶ້ນໃນຊີວິດ, ເພື່ອຈະຂໍໃຫ້ພະເຈົ້າໃນການທີ່ຈະຍົກໂທດ ໃຫ້ອະໄພແກ່ບັນດາຄົນເຫຼົ່ານັ້ນ ແລະ ສິ່ງທີ່ສຳຄັນທີ່ສຸດ ເພື່ອຈະໃຫ້ພະວິນຍານບໍລິສຸດເຈົ້ານັ້ນໃນການທີ່ຈະທຳງານໃນຊີວິດຂອງທ່ານຜູ້ຟັງ, ເພື່ອທີ່ທ່ານເອງຈະສາມາດໃນການທີ່ຈະຍົກໂທດ ແລະ ໃຫ້ອະໄພແກ່ຄົນເຫຼົ່ານັ້ນດ້ວຍເຊັ່ນກັນ. ສິ່ງທີ່ທຳອິດເລີຍເນາະ ດອກຮັກຢາກຈະແນະນຳໃຫ້ກັບທ່ານຜູ້ຟັງທີ່ກຳລັງຕິດຕາມຮັບຟັງລາຍການຂອງພວກເຮົາຢູ່ໃນເວລານີ້ ກໍຄືໂດຍການທີ່ເປັນຄຳພາວະນາອະທິຖານຂໍການຍົກໂທດຈາກພະເຈົ້າ ໂດຍການເລີ່ມຕົ້ນເລີຍທຳອິດເນາະ. ສະນັ້ນ ດອກຮັກຈະຂໍແນະນຳໃຫ້ກັບທ່ານຜູ້ຟັງທີ່ກຳລັງຕິດຕາມຮັບຟັງລາຍການຂອງພວກເຮົາຢູ່ໃນເວລານີ້ ທີ່ຈະໃຫ້ທ່ານໃນການທີ່ຈະເກັບເອົາຄວາມຄິດ ຄວາມຮູ້ສຶກທີ່ໃຈຮ້າຍບໍ ຫຼືມີຮາກຂົມຂື່ນ ທີ່ຮູ້ສຶກບໍ່ຍົກໂທດໃຫ້ອະໄພແກ່ຄົນເຫຼົ່ານັ້ນເນາະ, ໃຫ້ທ່ານໃນການທີ່ຈະອະທິຖານ ຫຼັບຕາລົງ ແລ້ວກໍພາວະນາອະທິຖານກັບພະເຈົ້າວ່າ ຂໍພະເຈົ້າທີ່ຈະຍົກເອົາຄວາມຮູ້ສຶກຕ່າງໆເຫຼົ່ານີ້ ທີ່ເຮົາຮູ້ສຶກມີຮາກຂົມຂື່ນເນາະ, ມີຄວາມເຈັບປວດເນາະ, ມີພາບແຫ່ງຄວາມຊົງຈຳບໍ ອາດຈະຫຼາຍໆຢ່າງທີ່ມັນບໍ່ດີຍັງຕິດຕາຕິດໃຈຂອງພວກເຮົາຢູ່ເນາະ ຫຼືເຮັດໃຫ້ເຮົາຝັນຮ້າຍຢູ່ໃນປັດຈຸບັນນີ້, ທ່ານຜູ້ຟັງກໍສາມາດໃນການທີ່ຈະພາວະນາອະທິຖານຂໍການຊ່ວຍເຫຼືອຈາກພະເຈົ້າໄດ້ເນາະ. ແລະ ຫຼັງຈາກທີ່ທ່ານໄດ້ຄິດ ແລະ ໄດ້ອະທິຖານເຖິງຄວາມຮູ້ສຶກ ເຖິງຄວາມເຈັບປວດຂອງທ່ານແລ້ວ, ໃຫ້ພະເຈົ້າທີ່ຈະຮັກສາຢຽວຢາຄວາມຮູ້ສຶກເຫຼົ່ານັ້ນ ໃຫ້ມັນທີ່ຈະໄດ້ຮັບການຮັກສາທີ່ມາຈາກພະເຈົ້າ. ສິ່ງທີ່ສຳຄັນທີ່ສຸດ, ການອະທິຖານໃນການທີ່ຈະເຮົາຂໍໃຫ້ພະເຈົ້າໃນການທີ່ຈະຕັດສາຍສຳພັນທີ່ເຮົາມີກັບຄົນນັ້ນດ້ວຍເຊັ່ນກັນ, ເພື່ອມັນຈະບໍ່ກັບມາໃນການທີ່ມາໃນຄວາມຄິດ, ໃນຈິດໃຈ, ໃນຄວາມຝັນຂອງພວກເຮົາອີກ, ໃນຊີວິດຂອງພວກເຮົາອີກ, ກໍຄືຂໍພະເຈົ້າໃນການທີ່ຈະຕັດສາຍສຳພັນກັບບຸກຄົນທີ່ ຄົນເຫຼົ່ານັ້ນທີ່ໄດ້ເຮັດຜິດຕໍ່ເຮົາ, ເພື່ອວ່າມັນຈະບໍ່ມາວົນວຽນ ຫຼື ຈະບໍ່ກັບມາເຮັດໃຫ້ເຮົາຂາດສັນຕິສຸກ ຊຶ່ງມາຈາກພະເຈົ້າ, ເພື່ອເຮັດໃຫ້ເຮົາໄດ້ຮັບຊີວິດທີ່ເອີ້ນວ່າເປັນອິດສະຫຼະ, ໃຫ້ພະເຈົ້າປົດປ່ອຍເຮົາອອກຈາກຄວາມຮູ້ສຶກເຫຼົ່ານີ້, ໃຫ້ພະເຈົ້າປົດປ່ອຍເຮົາອອກຈາກ ເອີ້ນວ່າສິ່ງທີ່ຜູກມັດ ຫຼືວ່າສິ່ງທີ່ເປັນພັນທະກັບບຸກຄົນເຫຼົ່ານັ້ນ. ໃຫ້ທ່ານຜູ້ຟັງໃນການທີ່ຈະສາມາດເອີ່ຍຊື່ບຸກຄົນເຫຼົ່ານັ້ນໄດ້ ແລະ ຂໍພະເຈົ້າຕັດສາຍສຳພັນເນາະ, ເພື່ອຈະບໍ່ໃຫ້ມີສາຍສຳພັນກັບບຸກຄົນເຫຼົ່ານັ້ນອີກຕໍ່ໄປ, ເພື່ອເຮົາຈະສາມາດຍົກໂທດໃຫ້ອະໄພແກ່ຄົນເຫຼົ່ານັ້ນໄດ້. ສະນັ້ນແລະທ່ານຜູ້ຟັງ, ອັນນີ້ກໍຢາກຝາກໄວ້ເປັນບົດຮຽນທີ່ສຳຄັນໃນຊີວິດຂອງທ່ານຜູ້ຟັງທຸກທ່ານເນາະ ທີ່ກຳລັງຕິດຕາມຮັບຟັງລາຍການຂອງພວກເຮົາ ພ້ອມດ້ວຍກັບດອກຮັກເອງ, ເພາະວ່າສິ່ງນີ້ເປັນສິ່ງທີ່ພະເຈົ້າຕ້ອງການຢາກຈະໃຫ້ເຮົາເອງຍົກໂທດ ແລ້ວກໍອະໄພເນາະ ໃຫ້ກັບຜູ້ທີ່ເຮັດຜິດຕໍ່ເຮົານັ້ນ. ໃນພະຄຳຂອງພະເຈົ້າອີກຕອນໜຶ່ງທີ່ໄດ້ເອີ່ຍໄວ້ກ່ຽວກັບການຍົກໂທດ, ການໃຫ້ອະໄພກັບຄົນອື່ນ, ຜູ້ທີ່ເຮັດໃຫ້ເຮົາມີຄວາມເຈັບປວດ ຫຼື ມີຮາກຂົມຂື່ນນັ້ນ, ພະເຈົ້າບອກວ່າ 7 ຄູນ 70 ເທື່ອ, ສະແດງວ່ານັບບໍ່ໄດ້ເນາະ. ສະນັ້ນ ອາດຈະເກີດຂຶ້ນຫຼາຍໆຄັ້ງໃນຊີວິດຂອງທ່ານຜູ້ຟັງເອງທີ່ກຳລັງຕິດຕາມຮັບຟັງລາຍການຂອງພວກເຮົາຢູ່ນັ້ນ, ອາດຈະມີເນາະ ບຸກຄົນຫຼາຍໆຄົນທີ່ຜ່ານເຂົ້າມາໃນຊີວິດຂອງທ່ານເນາະ ແລະ ອາດຈະມີຫຼາຍເຫດການທີ່ເກີດຂຶ້ນໃນຊີວິດຂອງທ່ານເອງເນາະ, ເພາະວ່າອາດຈະມີຫຼາຍໆຢ່າງທີ່ເຮັດໃຫ້ທ່ານຮູ້ສຶກມີຄວາມເຈັບປວດ, ມີຮາກຂົມຂື່ນ ແລະ ມັນເຮັດໃຫ້ເຮົາບໍ່ສາມາດທີ່ຈະໄດ້ຮັບການປົດປ່ອຍ, ຫຼຸດພົ້ນອອກຈາກສິ່ງເຫຼົ່ານັ້ນໄດ້. ສະນັ້ນ ສິ່ງທີ່ສຳຄັນທີ່ສຸດ, ພະເຈົ້າບອກວ່າກ່ອນທີ່ເຮົາຈະເຂົ້າມານະມັດສະການພະເຈົ້າ ຫຼື ກ່ອນທີ່ເຮົາຈະເຂົ້າມາໃນການທີ່ຈະເຂົ້າເຝົ້າພະເຈົ້ານັ້ນ, ສິ່ງທີ່ສຳຄັນທີ່ສຸດກໍຄື ເມື່ອເຮົາລະນຶກເຖິງໄດ້ວ່າເຮົາມີເນາະ ສິ່ງທີ່ເອີ້ນວ່າສິ່ງທີ່ບາດໝາງ ຫຼື ສິ່ງທີ່ບໍ່ຖືກຕ້ອງກັບບຸກຄົນໃດໜຶ່ງ, ໃຫ້ເຮົາອະທິຖານສາລະພາບກັບພະເຈົ້າກ່ອນ, ກ່ອນທີ່ເຮົາຈະເຂົ້າໄປສູ່ການນະມັດສະການພະເຈົ້າ, ເພື່ອສິ່ງເຫຼົ່ານັ້ນຈະບໍ່ເປັນສິ່ງທີ່ລະຫວ່າງຂວາງກັ້ນລະຫວ່າງເຮົາກັບພະເຈົ້າໃນການທີ່ຈະສື່ສຳພັນກັນ ຫຼື ໃນການທີ່ເຮົາຈະພາວະນາອະທິຖານຂໍກັບພະເຈົ້າ, ເພາະການບໍ່ໃຫ້ອະໄພ, ການທີ່ມີຮາກຂົມຂື່ນ ເປັນບາບຊະນິດໜຶ່ງດ້ວຍເຊັ່ນກັນ. ສະນັ້ນ ພະເຈົ້າບອກວ່າເມື່ອເຮົາຈະພາວະນາອະທິຖານ, ເຮົາຕ້ອງໄດ້ຂໍ ເອີ້ນວ່າການຊຳລະ ເພື່ອບໍ່ໃຫ້ມີຄວາມຜິດບາບໃດໃນການທີ່ຈະຂວາງກັ້ນຊີວິດຂອງເຮົາ ໃນການທີ່ຈະເອີ້ນວ່າມີຄວາມສຳພັນກັບພະເຈົ້າ ແລະ ເພື່ອທີ່ພະເຈົ້ານັ້ນຈະປົດປ່ອຍເຮົາໃຫ້ເປັນອິດສະຫຼະຈາກການທີ່ມີຮາກຂົມຂື່ນ, ຈາກການທີ່ເຮົາສາມາດຊ່ວຍຮັກສາຢຽວຢາຈິດໃຈທີ່ຊອກຊ້ຳຂອງເຮົານັ້ນ ໃຫ້ໄດ້ຮັບການຊົງຫາຍດີເນາະ ແລະ ເຮົາກໍຈະເປັນອິດສະຫຼະ, ໃຊ້ຊີວິດແບບດ້ວຍສັນຕິສຸກ, ໃຊ້ຊີວິດແບບດ້ວຍມີຄວາມຊື່ນຊົມຍິນດີທີ່ມາຈາກພະເຈົ້າ. ສະນັ້ນ ທ່ານຜູ້ຟັງທີ່ຮັກແພງທີ່ກຳລັງຕິດຕາມຢູ່, ດອກຮັກກໍຢາກຝາກບົດຮຽນອັນນີ້ທີ່ເປັນບົດຮຽນທີ່ສຳຄັນໃຫ້ກັບທ່ານຜູ້ຟັງເນາະ, ແລ້ວກໍໃນໂອກາດໜ້າຕໍ່ໄປ ດອກຮັກກໍຈະ ສັນຫາເອົາບົດຮຽນທີ່ດີໆມາໃນການສົນທະນາໃນລາຍການຂອງພວກເຮົາອີກຄັ້ງໜຶ່ງ. ຖ້າຫາກວ່າທ່ານຜູ້ຟັງເນາະ ມີຄວາມສົນໃຈ ມີຄຳຖາມທີ່ຢາກຈະຖາມ ກໍສາມາດໃນການຕິດຕໍ່ ຫຼື ຂຽນເນາະ ເຂົ້າມາທາງລາຍການຂອງພວກເຮົາໄດ້ເນາະ ທີ່ມີທີ່ຢູ່ ແລະ ການຕິດຕໍ່ລາຍການຂອງພວກເຮົາຢູ່ໃຕ້ລາຍການນີ້. ສະນັ້ນ ລາຍການຂອງພວກເຮົາ ຖ້ອຍຄຳນຳຊີວິດ ກໍດຳເນີນມາເຖິງໄລຍະສຸດທ້າຍ. ດອກຮັກຢາກຈະຝາກບົດເພງຈາກທ້າຍລາຍການຂອງພວກເຮົາໃນມື້ນີ້ ໃຫ້ກັບທ່ານຜູ້ຟັງທີ່ກຳລັງຕິດຕາມຢູ່ ຫຼື ກຳລັງເຮັດວຽກຢູ່ກໍດີເນາະ ເພື່ອໃຫ້ເປັນກຳລັງໃຈໃຫ້ກັບທຸກທ່ານ ໃນການທີ່ຈະໃຊ້ຊີວິດດ້ວຍມີໄຊຊະນະ, ດ້ວຍສັນຕິສຸກ ແລະ ດ້ວຍຄວາມຊື່ນຊົມຍິນດີ. ເຊີນທ່ານຜູ້ຟັງໄປຕິດຕາມຮັບຊົມ ແລະ ຮັບຟັງບົດເພງຈາກທ້າຍລາຍການຂອງພວກເຮົາໄດ້. ດອກຮັກຂໍກ່າວຄຳວ່າສະບາຍດີ. ຍິ່ງໃຫຍ່ລົ້ນຟ້າ ອຳນາດເງິນທອງເອົາໄປບໍ່ໄດ້. ຜູ້ໃດເປັນເຈົ້າຂອງລົມຫາຍໃຈ ຈະຊ່ວຍເຮົາໄດ້ໃນວັນສຸດທ້າຍ ໂດຍບໍ່ຕ້ອງຕາຍ ຕົກໃນນະລົກບຶງໄຟ. ພະເຈົ້າຊົງກຳນົດຊີວິດມະນຸດທຸກຄົນ ຜ່ານແດດລົມຝົນ ສຸດທ້າຍຫວນຄືນໄປສູ່ພື້ນດິນ. ມີວັນຈົບສິ້ນຕາມການເວລາ ປຽບດັ່ງດອກຫຍ້າທີ່ຫ່ຽວແຫ້ງໄປ ອອກດອກເບັ່ງບານເທົ່າໃດ ສຸດທ້າຍບໍ່ເຫຼືອຄວາມງາມເລີຍ. 1000 ປີຢູ່ໃນໂລກນີ້ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີວິດນີ້ມັນສັ້ນເທົ່າໃດ ຈະໃຊ້ຊີວິດຈັ່ງໃດ ມັນເຖິງຈະມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ສາຍຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. 1000 ປີຢູ່ໃນໂລກນີ້ ສຳລັບພະອົງແລ້ວມັນເປັນພຽງວັນດຽວເທົ່ານັ້ນ. ເຮົາຈຶ່ງໄດ້ຮູ້ວ່າຊີວິດນີ້ມັນສັ້ນເທົ່າໃດ ຈະໃຊ້ຊີວິດຈັ່ງໃດ ມັນເຖິງຈະມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ສາຍຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. ເຮົາຈຶ່ງໄດ້ຮູ້ ຈະໃຊ້ຊີວິດຈັ່ງໃດໃຫ້ມີຄຸນຄ່າ. ພະອົງຮັກເຮົາຈຶ່ງໄດ້ສະຫຼະຊີວາເພື່ອໄຖ່ ເພື່ອເຮົາຈະບໍ່ໄດ້ສາຍຊີວິດຢ່າງໄຮ້ຈຸດໝາຍ. ຈະໄດ້ຮູ້ວ່າຊີວິດນີ້ ມີພະເຈົ້າແສນດີທີ່ບໍ່ຖິ້ມເຮົາໄປ ຊ່ວຍໃຫ້ເຮົາໄດ້ໄປຢູ່ສະຫວັນກັບພະອົງນິລັນດອນ. ພຽງເຮົາກັບໃຈຊີວິດ ເປັນຂອງເຮົາ. ພະອົງຮັກເຮົາຈຶ່ງມອບຊີວິດນິລັນນັ້ນໃຫ້ເຮົາ.